ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາ ບັດນີ້ກໍຢູ່ບ້ານນ້ອງຕົ້ນກ້າອີກຄືເກົ່າພີ່ນ້ອງເນາະ. ຫຼັງຈາກມື້ວານນີ້ເຮົາບໍ່ໄດ້ເຂົ້າມາຫານ້ອງເພິ່ນ ເພາະວ່າທາງບ່າວເບິ່ງຄິດວ່າຊິເມືອບ້ານເນາະ. ເມືອແລ້ວ ເມືອປຶກສາທາງແພດທາງໝໍເພິ່ນເບິ່ງແລ້ວວ່າລອງທາຢາລອງເບິ່ງກ່ອນເພິ່ນວ່າເນາະ. ມາມື້ນີ້ກໍລາຍຮັກສາກໍຈັກຕົວໃດຊິເຊົາພີ່ນ້ອງເນາະ. ແລ້ວກໍຍັງໄປເບິ່ງຕົ້ນເສົາອີກພີ່ນ້ອງເນາະ. ໄປເບິ່ງບ່າເສົາ ເພິ່ນວ່າແບບບາກແບບທີ່ເຮົາຢາກໄດ້ມັນບໍ່ມີເນາະ ແບບບ້ານນ້ອງມາຍນ້ອງທາຍນະ ຢ້ານບາກແລ້ວມັນບໍ່ງາມເນາະ. ອັນເສົາທີ່ເພິ່ນເຮັດມັນບໍ່ງາມ ເພາະເພິ່ນເອົາໂຟມເຮັດເນາະ. ວ່າແນວໃດບາດນີ້ນ້ອງຕົ້ນກ້າ? ສະບາຍດີ. ໂດຍ ສະບາຍດີນ້ອງ. ຈັກຊິໄດ້ແບບຕັ້ງບໍ່ ຫຼືແນວໃດ? ຕິດອາຕຶມກ່ອນ ໄປຍ່າງໄປເບິ່ງ ອ້າຍຊິເວົ້າສູ່ຟັງເນາະ. ກ່ອນອື່ນເດີພີ່ນ້ອງເດີເນາະ ທາງບ່າວເຜິ້ງກໍກາບທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ບໍ່ວ່າຝັ່ງໄທ ຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ເອົາໜ້າມຸມນີ້ເດີມື້ນີ້ພີ່ນ້ອງເອີຍ. ເອົາ ນີ້ແຫຼະ ຄືອ້າຍວ່າແຫຼະ ມັນບໍ່ມີເສົາບາກເດີ. ໂດຍ. ອ້າຍໄປຖາມມາແລ້ວມື້ກີ້ນີ້ເນາະ ບາກໄດ້ ແຕ່ວ່າຢ້ານມັນບໍ່ງາມ. ໂດຍ. ເນາະ ຫຼືວ່າຊິເອົາເປັນເສົາຄຽງຕັ້ງເລີຍບໍ່ເນາະ? ຄຳວ່າເສົາຄຽງຕັ້ງ ເພິ່ນຊິເຈາະຮູນີ້ພີ່ນ້ອງເນາະ ຊິເຈາະຮູທາງກາງ ແລ້ວກໍເອົາສົບໃສ່ເຫຼັກ ອັນນັ້ນກໍໄດ້ຄືກັນເນາະ. ຄືຊິບໍ່ເປັນຫຍັງດອກ ຄັນວ່າເສົາຕັ້ງກໍໄດ້ ເພາະວ່າມັນບໍ່ໄດ້ສູງເນາະ. ລົມກໍຄືຊິບໍ່ແຮງປານໃດດອກ ເພາະວ່າມັນມີແຕ່ຕົ້ນໄມ້ບັງໄວ້ເດ້ເນາະ. ອາດຈະໄດ້ກໍຊິໂອ້ລົມທາງທີມງານເພີ່ມເຕີມອີກເນາະ. ໂດຍ. ເນາະ ວັນທິດ ວັນເສົາ ວັນທິດ ພໍດີວັນນັ້ນ ນັ້ນເພິ່ນມາສົ່ງໃຫ້ເຮົາໄດ້ນີ້ ຄັນສັ່ງນີ້ກໍໄດ້ເນາະ. ດຽວໂອ້ລົມເບິ່ງທາງທີມງານເພິ່ນຕື່ມອີກຈັກເລັກຈັກນ້ອຍພີ່ນ້ອງເນາະ. ອ້າຍໂລດຄິດວ່າວັນອັນເຂົ້າໂຮງຮຽນເດ້ມື້ນີ້ ໂລດໂທຫາເຈົ້າໂລດ ເບິ່ງ ລອງເຂົ້າໄປເບິ່ງກ່ອນວ່າບໍ່ໄດ້ເບິ່ງຊະວ່າອັນວັນເສົາມື້ນີ້ເນາະ. ໂອ້ຍ ລືມມື້ລືມວັນແລ້ວບາດນີ້ເນາະ. ເອົາ ເຮົາກໍຖ້າອ້າຍຢູ່ ວ່າຢູ່ ໂອ້ຍ ວ່ານ້ອງຕົ້ນກ້າເຂົ້າໂຮງຮຽນບໍ່ມື້ນີ້ ບໍ່ໄດ້ເບິ່ງມື້ພີ່ນ້ອງເນາະ. ຫຼົງອີ່ຫຼີອີ່ຫຼໍນີ້ໄດ໋ ຈົນເຂົ້າມາຮອດ ນ້ອງຕົ້ນກ້າຢູ່ເຮືອນບໍ່ວະ. ອາຍະເພິ່ນວ່າຢູ່ຫັ້ນແຫຼະເພິ່ນວ່າ. ເອົາ ນ້ອງເພິ່ນໄປໂຮງຮຽນນະວະ ວັນເສົາລາວວ່າ. ໂອ້ຍ ວ່າຕົກຂະມັງເລີຍຂ້ອຍກໍໄດ້ ຂະມັງກັບບາດເນາະ. ເອົາ ຕົ້ນບັກລຳໄຍຕົ້ນນັ້ນຕິດເສີຍບໍ່ນ້ອງຕົ້ນກ້າ? ຕິດແລ້ວ. ໃສໆ ເປັນໃດ ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ກິນເຂົ້າກັບຫຍັງ? ຈະກິນເຂົ້າກັບຫຍັງມື້ນີ້? ກິນກັບຊີ້ນແຫ້ງ ແລະ ກັບສົ້ມຜັກ. ຊີ້ນແຫ້ງກັບສົ້ມຜັກເນາະ. ໂດຍ. ເອົາເນາະ ອັນນັ້ນເດ້ຊັ້ນ ອັນນັ້ນກໍຕົ້ນບັກລຳໄຍ. ໂດຍ. ເອົາ ພີ່ນ້ອງເນາະ. ຫຼາຍອີ່ຫຼີບັກກ້ວຍລາວນີ້ເນາະ. ໃກ້ໄດ້ນີ້ ໃກ້ຊິສຸກແລ້ວເດ້ເນາະ. ໃກ້ຊິສຸກແລ້ວ. ແກ່ແລ້ວ. ມັນແກ່ແລ້ວແຫຼະເນາະ. ຜັກອັນ ຜັກກາດ ຜັກກາດ ຜັກກາດຫິນ ຜັກກາດຫິນຫັ້ນນະ ແລ້ວກໍຜັກບົວ ແລ້ວກໍຫົວໃຫຍ່ ຜັກບົວຫວຽດບໍ່ນີ້? ແມ່ນແຫຼະ ຜັກບົວຫວຽດ. ຜັກບົວຫວຽດກັບຜັກບົວບ້ານເຮົາປົນກັນເດ້ນີ້ ເບິ່ງເນາະ. ຊື້ຈາກຫວຽດ. ຜັກບົວຫວຽດ ຜັກບົວຫວຽດເນາະ. ໂອ້ ຄືບໍ່ເອົາປີມັນອອກຫັ້ນນະ? ໃສ່ມາເລາະເບິ່ງສວນລາວກ່ອນພີ່ນ້ອງເນາະ ເຜື່ອມີກ້ວຍສຸກກັນ ສຸກອັນນີ້ ຄາເຄືອ ພໍໄດ້ຊີມເບິ່ງກ່ອນເນາະ. ປາດໂຕ ເຄືອນະຜູ້ ກ້ວຍນີ້ເອົາເມືອແລ້ວ ບ່າວເຜິ້ງບໍ່ໄດ້ກິນພີ່ນ້ອງເນາະ. ກ້ວຍອີ່ສັງເດ້? ຍັງບໍ່ໄດ້ແກ່. ກ້ວຍຂາວແບ້ບໍ່ແມ່ນເນາະ. ໂອ້ ກ້ວຍນະເປັນຕາຢ້ານເບິ່ງເລີຍກໍໄດ້ເນາະ. ອັນນີ້ກໍແມ່ນພີ່ນ້ອງເນາະ. ກ້ວຍນີ້ບໍ່ຄ່ອຍໄດ້ໃຫຍ່. ມີສ່ຳນີ້ເນາະ. ແຕ່ວ່າແຊບບໍ່? ແຊບ. ແຊບກ້ວຍນີ້ເນາະ. ໂດຍ. ຄືຊິແຊບຢູ່ພີ່ນ້ອງ ເບິ່ງບໍ່ເຄີຍເຫັນນີ້. ຄືຊິແຊບຢູ່ດອກ. ໂອ້ ຊັກຜ້າເນາະ. ໂດຍ. ໃສໆ ວັນເສົາອາທິດຈະຕ້ອງຊັກຜ້າເດີນ້ອງເດີ. ໂດຍ. ໂອເຄ ຊັກເອງຫຼືອາຍະຊັກໃຫ້ອັນນີ້ຫັ້ນ? ຊັກເອງ. ຊັກເອງອີ່ຫຼີບໍ່? ໂດຍ. ບໍ່ຕົວະບໍ່ຈັກ. ນີ້ພີ່ນ້ອງເນາະ ຜູ້ອັນນັ້ນແຮງ ໂອ້ ຄັກອີ່ຫຼີນີ້ເນາະ. ຢາກລອງຊິມເບິ່ງຄາເຄືອພີ່ນ້ອງເນາະ ເປັນລົດຊາດແນວໃດເນາະ. ປົກກະຕິບ່າວເຜິ້ງບໍ່ຄ່ອຍມັກກິນກ້ວຍປານໃດເດ້. ກ້ວຍນີ້ໃກ້ຊິແກ່ແລ້ວ. ຫື? ກ້ວຍນີ້. ແມ່ນ ອັນນັ້ນຊິໃກ້ຊິແກ່ແລ້ວບໍ່? ໂດຍ. ເອົາໄວ້ອ້າຍຊີມເດີຈັກໝາກເດີ. ໂດຍ. ເນາະ. ເອົາ ອັນນີ້ເດ້ສະ ເບິ່ງ ຄືບໍ່ເຄີຍເລາະຂຶ້ນມາຈັກເທື່ອພີ່ນ້ອງເນາະ. ເອົາ ລອງເລາະຂຶ້ນມາກ່ອນ. ອັນນີ້ເພິ່ນຂຸດເຮັດຫຍັງນ້ອງຕຸນກ້ານີ້? ຂໍດິນເຂົາຂຸດແຫຼະ. ອໍ ເຈົ້າບໍ່ມາຂຸດອັນນີ້ນະ? ໂດຍ. ປາດ ຂຸດກໍຂຸດຫົວໂພນຊ້ຳເນາະ. ໂດຍ. ຈົກບໍ່ບານເບິດໄດ້ບໍ່ບາດນີ້? ມັນແຂງເດ້ພີ່ນ້ອງເນາະ ຂຸດຫົວໂພນ. ແຕ່ວ່າດິນໂພນນີ້ຍອມຮັບວ່າປູກຫຍັງກໍງາມໄດ໋. ງາມ. ກ້ວຍເພິ່ນໝົດ. ກ້ວຍເພິ່ນເບິດອັນນີ້ເນາະ. ໂດຍ. ທາງນັ້ນເພິ່ນກຳລັງສ້າງບ້ານໃໝ່ພີ່ນ້ອງເນາະ ມີຮົ້ວມີສວນຜັກຄັກແນ່. ບໍ່ມີຄົນມາວາງລະເບີດບໍ່ແຖວນີ້? ບໍ່ມີ. ບໍ່ມີເນາະ. ໂດຍ. ຄືດອກ ດອກຫຍັງນີ້? ຫຍັງວະ? ຄືດອກເລັບໄມ້ ຫາກບໍ່ແມ່ນ. ດອກ ຖາມແມ່ຕູ້. ໂອ້ ເອົາ ຢ່າດອກເນາະ. ໂດຍ. ທາງອ້າຍຄິດວ່າເປັນດອກເລັບໄມ້ ເກັບໄປໜຶ້ງໄປລວກຈ້ຳແຈ່ວນີ້. ໂອ້ ແບບວ່າໜຶ້ງຈ້ຳແຈ່ວແຊບ. ອັນດອກອັນນີ້ກໍໜຶ້ງໄດ້ບໍ່? ໄດ້. ເນາະ ເຂົາກິນ. ມັນຈະຄືດອກເລັບໄມ້ຢູ່ເດ້ພີ່ນ້ອງເນາະ. ລົດຊາດເປັນແນວໃດ ຕົວລະ ຂົມໆໜ້ອຍໜຶ່ງບໍ່? ແມ່ນແຫຼະ ຂົມໆໜ້ອຍໜຶ່ງ. ຈະຄືດອກເລັບໄມ້ເລີຍຊັ້ນນະກໍໄດ້. ໃຊ້ພໍ່ຕູ້ມັນໄປໃສ່ກັບໄດ້ຢູ່ບໍ່? ນີ້ ອັນນີ້ຈະໄວ້ເຮັດຫຍັງແມ່ຕູ້ນີ້? ເອົາໄປປູກບໍ່? ໄປປູກກໍບໍ່ໝົດ ກໍປູກໄວ້ໜຶ່ງນະ. ໝາກເດືອຍ ເບິ່ງຊິມເບິ່ງກ່ອນພີ່ນ້ອງເນາະ. ຍາມເຂົາວ່າຊ່ວງເຮືອນັ້ນບໍ່ໄດ້ຕ້ອງ ມັນແກ່ແລ້ວເນາະ. ແກ່ແລ້ວ. ອັນລູກເອົາເມືອໄດ້ໂຕນີ້ແຫຼະແກ່ນີ້. ຊຸກໄວ້ໂຕນີ້. ໂດຍ ໂດຍ. ໂຕນັ້ນຍັງບໍ່ແກ່. ແລະລູກຄືຊິບໍ່ໄດ້ເມືອງ່າຍດອກ. ຍັງວ່າ ເນາະ. ມື້ໂຕນີ້ ເມືອງ່າຍກັບຄັນມັນສຸກໄວກໍກິນຢູ່ນີ້ໂລດ. ໂດຍ ກິນຢູ່ນີ້ແຫຼະເນາະ. ເອົາຟັງເບິ່ງເນາະ ມື້ຊິເມືອຊິແວະເຂົ້າມາດອກເນາະ. ໂດຍ. ຕັດເອົາຈັກໜ້ອຍໜຶ່ງ. ໂອ້ ຕັດມັນກໍໄດ້ຕັດເບິດເລີຍເນາະ. ຕັດເບິດເລີຍ. ເອົາໄປແລ້ວຈັ່ງແບ່ງເຄິ່ງກັນເນາະ. ໂດຍ. ແບ່ງເຄິ່ງ ເຈົ້າເອົາໄວ້ກິນ ຂ້ອຍກໍເອົາເມືອອັນສູ່ລູກສູ່ຫຼານກິນຢູ່ບ້ານ. ໂດຍ. ໂຕໃດແກ່ກໍເອົາເລີຍ. ໂອ້ຍ ກິນແລ້ວ. ບໍ່ແລ້ວ ປັນກັນກິນຢູ່ແລ້ວເນາະ. ກ້ວຍກໍໄດ້ ຢາກຮູ້ວິທີພີ່ນ້ອງເນາະ ເຮັດແນວໃດກ້ວຍຊິເກັບໄວ້ໄດ້ກິນເຫິງຫັ້ນນະເນາະ. ເຫັນຈັ່ງຊີ້ແລ້ວເສຍດາຍ. ຄືຊີ້ນີ້ ຢາກຮູ້ວິທີ ຄອມເມັນມາບອກແດ່ເດີພີ່ນ້ອງເດີເນາະ. ດຽວທາງບ່າວເຜິ້ງຊິເສີດເບິ່ງໃນກູເກີນ ໃນຢູທູບ ຈະລອງເສີດເບິ່ງເດີນ້ອງ. ໂດຍ. ກະວິທີເກັບຮັກສາກ້ວຍ ເຮັດກ້ວຍຕາກບໍ່ ຫຼືເຮັດຈັ່ງໃດບໍ່ຫັ້ນນະ. ໂດຍ. ກ້ວຍຕາກນີ້ຄັນເຮັດເປັນເຮັດແຊບນີ້ໄດ້ຂາຍໄດ໋ ເອົາກ້ວຍນ້ຳວ້າເຮັດນີ້. ແມ່ນ. ຢູ່ຝັ່ງໄທເພິ່ນນິຍົມກິນພີ່ນ້ອງເນາະ ລາຄາແພງອີກ ແພງເດ້ກ້ວຍຕາກ. ຕາບ ເຂົາທອດ. ບໍ່ແມ່ນ ບໍ່ແມ່ນກ້ວຍຕາກນະ ກ້ວຍຕາບ. ກ້ວຍຕາບ. ກ້ວຍຕາກ ກ້ວຍຕາກ. ກ້ວຍຕາກ. ໂດຍ. ຕາກແດດ. ແມ່ນ ເພິ່ນເຊື່ອມມັນຫວານ ແລ້ວກໍເອົາໄປຕາກແດດ ບໍ່ຮູ້ແນວໃດແຫຼະ. ມັນແຫ້ງ. ມັນເກັບໄວ້ໄດ້ເຫິງບາດນີ້. ລອງເສີດເບິ່ງເດີນ້ອງຕົ້ນກ້າເດີ. ໂດຍ. ໂອ້ ເຮັດເປັນອາຊີບໄດ້ເລີຍເດ້ ຖ້າວ່າເຮົາມີກ້ວຍຫຼາຍນີ້ເນາະ. ເວລາເພິ່ນໄປຂາຍໃນຫ້າງບໍ່ ຫຼືໃນເຊເວັ່ນ ໃນບິກຊີບໍ່ ຂາຍຂຶ້ນຫ້າງຂຶ້ນຫຍັງນີ້ແພງ. ແມ່ນແຫຼະ ມັນແພງ. ຂາຍເຂົ້າຮ້ານສົ່ງຮ້ານຫຍັງເພິ່ນ. ກິນຍາກຊ້ຳເລີຍ ຢາກ. ມີທີມງານເຂົາມາຫາຢູ່ບໍ່ນ້ອງຕຸກກະ? ຍັງ ເຂົາຍັງບໍ່ໄດ້ມາຫາ. ເພິ່ນໜ້າຊິຍັງບໍ່ວ່າງວຽກເນາະ. ໂດຍ. ອ້າວ ກໍສຸດແຕ່ບຸນວາສະໜາຂອງນ້ອງເພິ່ນພີ່ນ້ອງເນາະ. ຄືເກົ່າເນາະ ທາງອ້າຍເພິ່ນກະນີ້ແຫຼະ ຍັງເບິ່ງແຍງຢູ່ພີ່ນ້ອງເນາະ. ເຮົາກະສ່ຳເຫື່ອສ່ຳແຮງເພິ່ນຫັ້ນແຫຼະເນາະ. ເພິ່ນກະຫາເຊົ້າກິນຄ່ຳຄືກັບເຮົາພີ່ນ້ອງເນາະ ແຕ່ວ່າເຫັນແລ້ວກະຮູ້ຕົນສົງສານນ້ອງເພິ່ນ ຢາກຊົດຢາກຊ່ວຍເນາະ. ມື້ນີ້ບໍ່ຄ່ອຍໜາວເນາະ. ໂດຍ ບໍ່ຄ່ອຍໄດ້ໜາວ. ມັນຈະກະເຕົ້າເນາະມື້ນີ້ເນາະ. ໂດຍ. ກະເຕົ້າໜ້ອຍໜຶ່ງເນາະ. ໂອ້ ຄ່ຳໆມານີ້ຄືຊິສະແງດໂລດແຫຼະນີ້. ແມ່ນແຫຼະ ເນາະ. ເນາະ ພໍໄດ້ແຕ່ຕົ້ນນີ້ແຫຼະພີ່ນ້ອງເນາະ ເປັນຮົ່ມເປັນເງົາ ເຂົາວ່າຕັດອອກນີ້ຮຽບຮ້ອຍ ບໍ່ມີບ່ອນຊົນບາດນີ້ເນາະ. ເອົາໄວ້ແຫຼະນີ້. ຮົ່ມດີເດ້ພີ່ນ້ອງເນາະ ຕົ້ນອັນໝາກລຳໄຍນີ້ນະ. ໃບກໍບໍ່ຄ່ອຍຫຼົ່ນພ້ອມໃນລະດູນີ້ເນາະ. ທາງພໍ່ຕູ້ເພິ່ນກໍເຮັດອັນນີ້ນັ່ງ ໂອ້ ຄັກໆໆເນາະ ຊົງກາແຟຍາມມື້ເຊົ້ານີ້ຄັກຫຼາຍເນາະ. ເປັນໃດທາງສາວນ້ຳເພິ່ນໄປໃສຊະນ້ອງຕົ້ນກະ? ຈະໄປທາງບ້ານນີ້ແຫຼະ ໄປຫາກິນ. ເນາະ. ທາງຜົວເພິ່ນເດ້ ຜົວເພິ່ນເຮັດວຽກຫຍັງນ້ອງຕົ້ນກະ? ຜົວເພິ່ນກະໄປເຮັດວຽກແບບວ່າຮັບຈ້າງເຂົາ. ໂດຍເນາະ. ເອົາ ດີໆເນາະ ມີວຽກມີງານເຮັດກໍຖືວ່າດີແລ້ວຢູ່ບ້ານນີ້. ຖ້າວ່າບໍ່ມີວຽກບໍ່ມີງານເຮັດນີ້ ອາໂກຍແລ້ວແຫຼະພີ່ນ້ອງເອີຍເນາະ. ຖ້າເຮັດແຕ່ໄຮ່ແຕ່ນານີ້ກໍຕາຍຄືກັນເນາະ. ເຊັດກອງດອງເລີຍເນາະ. ຍັງດີມີລູກມີເຕົ້ານີ້ແຮງຄັກອັນນີ້ເນາະ. ລູກເຕົ້າຄູ່ມື້ນີ້ຕ້ອງກິນນົມໄດ໋ ກິນນົມໃສ່ແພມເພີດພຸ້ນ ແພມເພີດກໍບໍ່ແມ່ນຖືກໆເນາະ ນົມກ່ອງໜຶ່ງກໍບໍ່ແມ່ນຖືກໆ. ໂທ້ ເມື່ອກີ້ນີ້ ຮອບກີ້ນີ້ກໍຊື້ເມືອໃຫ້ທາງນ້ອງອິນເຕີເພິ່ນສອງແກັດພີ່ນ້ອງເນາະ. ເບິດເທົ່າໃດກໍເບິດ 600,000 ເບິດ 1,000 ກວ່າບາດ ເບິດ 1,000 ໜຶ່ງເນາະ. ເກືອບ 1,000 ຂາດນິດໆໜ້ອຍໆເນາະ 10-20 ບາດນີ້ແຫຼະ ກໍຊິຮອດ 1,000 ບາດ 600,000 602,000 ກີບເນາະ. ແມ່ນບໍ່? 600,000 ແຫຼະ 600,000 ຂາດອີກ 60 ບາດກໍຊິຮອດ 1,100 ນະພີ່ນ້ອງເນາະ ນົມງົວແດງເພິ່ນເນາະ. ເມືອຮອບນີ້ຈັກຊິແນວໃດຢູ່ເນາະ. ເອົາ ເບິ່ງກ່ອນພີ່ນ້ອງເນາະ. ທາງນີ້ກໍພໍທາງນີ້ ທາງເຮືອນກໍພໍທາງເຮືອນ ບາດນີ້ເອົາເຂົ້າໄປຊຳປູຊຳປຸຍ. ໂທ້ ອັນນັ້ນເປັນດິນເກົ່າລາວພີ່ນ້ອງເນາະ. ວ່າຂອງຢູ່ເຮືອນກໍຫຼາຍຢູ່. ເອົາ ອ້າຍມີແຕ່ຊິລອງໂອ້ລົມເບິ່ງໃນເລື່ອງບ່າເສົາເດີ. ໂດຍ ເນາະ ຖ້າວ່າໄດ້ກໍຊິສັ່ງເຂົ້າມາໄວ້ເລີຍພີ່ນ້ອງເນາະ. ຖ້າວ່າສັ່ງເປັນບ່າແບບຂອງອັນຊາວນ້ຳນີ້ກໍ ມັນກໍໂອເຄເດ້ພີ່ນ້ອງເນາະ. ຢູ່ຈັ່ງໃດ ເພາະວ່າທາງຄົນເຮັດເພິ່ນກໍບໍ່ໝັ້ນໃຈວ່າມັນຊິອອກມາງາມ ມັນຊິອອກມາດີຫັ້ນນະ. ເຫຼັກມັນຂຶ້ນບໍ່ເຖິງບ່ອນບາກຫັ້ນນະພີ່ນ້ອງເນາະ ເພິ່ນບໍ່ເຄີຍເຮັດບໍ່ ຫຼືແນວໃດ ຫຼືວ່າທາງບ່າວຊຽງເພິ່ນໄປສັ່ງມາແຕ່ໃສເນາະ ອັນນັ້ນເນາະ. ສັ່ງໃນຫັ້ນແຫຼະພີ່ນ້ອງ ແຕ່ວ່າກະເຫຼັກມັນບໍ່ເຖິງຫັ້ນນະ ເພິ່ນກໍບອກຄວາມຈິງເລີຍວ່າເຫຼັກມັນຂຶ້ນບໍ່ເຖິງ ຢ້ານມັນບໍ່ງາມ ຢ້ານມັນບໍ່ແຂງເນາະ. ເພາະວ່າຮ້ານທີ່ເຮົາຊື້ນຳຕະຫຼອດ ແລ້ວເພິ່ນຊິອະທິບາຍບອກເຮົາເນາະ ຄຸນປະໂຫຍດເນາະ ຄຸນສົມບັດຂອງມັນ ບ່າແບບນີ້ເປັນແນວໃດແນວໃດຫັ້ນນະ. ເພິ່ນກໍແນະນຳເຮົາດີຢູ່ເນາະ ຄືວ່າແຫຼະ ເປັນລູກຄ້າປະຈຳພີ່ນ້ອງເນາະ. ອັນໃດດີເພິ່ນກໍບອກວ່າດີ ອັນໃດທີ່ວ່າມັນບໍ່ດີເພິ່ນກໍບອກວ່າມັນບໍ່ດີເນາະ. ກໍເນຍ ລອງເບິ່ງນຳກັນຕື່ມອີກພີ່ນ້ອງເນາະ. ມື້ນີ້ບໍ່ໄດ້ໄປຫາກິນຫຍັງບໍ່ພໍ່ຕູ້? ບໍ່. ເນາະ ຢູ່ນີ້ກໍຮົ່ມເດ້ນີ້ເນາະ. ລົມແຮງ ມັນໜາວ. ມັນໜາວເນາະ. ໄປໃສ່ກະທີບ ໄປໃສ່ກັບກໍບໍ່ໄດ້ບໍ່? ບໍ່ໄດ້ ເພາະໄປອາບນ້ຳຢູ່ຫ້ວຍພຸ້ນເລີຍ. ໄປອາບນ້ຳຢູ່ຫ້ວຍ ແລ້ວກໍໄປໃສ່ກັບເລີຍເນາະ. ໂອ້ ໂດຍ ກັບ ຢາແລ້ວ ຢາແລ້ວບາດນີ້ເນາະ. ຢາແລ້ວ ເມື່ອຍແລ້ວເນາະ. ເມື່ອຍ ສາມມື້ແລ້ວ. ບໍ່ໄດ້ເລີຍ ສາມມື້ສາມຄືນ ບໍ່ໄດ້ ໂຕໜຶ່ງກໍບໍ່ໄດ້. ເອົາຫຍັງໃສ່ກະລັບນຳນະ? ເອົາມັນຕົ້ນ ມັນຕົ້ນ ສຽບໃສ່ມັນຕົ້ນ. ໂອ້ຍ ຕ້ອງຂຸດກະປູເດີມາໃສ່ເດີ ບໍ່ມີພາກ. ໂອ້ຍ ບໍ່ມີກະປູທາງນີ້ລູກເອີຍ. ກະປູບໍ່ມີເນາະ ແຖວນີ້ຫາຍາກ. ຫາກິນເຂົ້າຊວດຕາມ ກະປູກໍບໍ່ໄດ້ກິນ ກະປູບໍ່ກິນເນາະ. ເປັນເຂົ້າເຖິກກໍໄດ້ ໄດ້ປູນ ຢູ່ພູພຸ້ນ ບ້ານຫ້າງພຸ້ນ. ໄປທາງລົດຈັກ ພໍຈະໄປບໍ່ໄດ້ ຍ່າງໄປເນາະ ມັນໄກຊ້ຳບາດນີ້. ໂອ້ຍ 9 ຫຼັກ 9 ຫຼັກ. ປ້າໂຕ ຂະໜາດນັ່ງລົດຈັກ 9 ຫຼັກນີ້ກໍບໍ່ແມ່ນວ່າມັນຂຶ້ນພູພ້ອມພີ່ນ້ອງເນາະ ບໍ່ແມ່ນວ່າມັນໃກ້. ແຕ່ວ່າທາງລົດຈີນ ທາງຈີນ. ອໍ ທາງລົດຈີນແກ່ໄມ້ຫັ້ນບໍ່? ແຕ່ວ່າຂຶ້ນພູລົງຫ້ວຍ ເນາະ. ອັນຜູ້ທີ່ມີລົດຈັກຂີ່ໄປຫັ້ນໄດ້ເນາະ ພໍໄດ້ກິນຢູ່. ຕ້ອງຊື້ແຕ່ເຊົ້າເດ້ພີ່ນ້ອງເນາະ ໜູນີ້ກໍໄດ້. ບ່າວເພິ່ງກໍຕັ້ງແຕ່ມາເຊໂປນ ຫາກໍເຄີຍກິນໜູເທື່ອໜຶ່ງພີ່ນ້ອງເນາະ ແກງອ່ອມໜູທາງອັນບ່າວຍາວແກງສູ່ກິນ ຢູ່ບ້ານໜອງໄຊວ່າຊັ້ນຊະເນາະ. ແຕ່ນັ້ນມາກໍຍັງບໍ່ໄດ້ກິນອີກເລີຍ. ແລ້ວກໍເທື່ອໜຶ່ງເນາະ ແມ່ໃຫຍ່ເພິ່ນຜັດເຜັດ ຫຼືວ່າຜັດກະເພົາໜູໃຫ້ກິນພີ່ນ້ອງ ຕະກີ້ ຢູ່ບ້ານ. ໂອ້ໂຕ ເອົ້າ ເຄືອຫຍັງອັນນັ້ນນ້ອງຕຸກະ? ໃສ່ເບິ່ງຢູ່ ອັນນີ້ນະມັນບໍ່? ແມ່ນແຫຼະ ມັນ. ມັນຫຍັງອັນນີ້? ມັນ ມັນ ແກ້ວນະພີ່ນ້ອງ ມັນທີ່ວ່າໜຶ້ງໄດ້ ປີ້ງໄດ້ຫັ້ນແຫຼະ. ອັນນີ້ເປັນສວນໃຜນີ້? ສວນທາງສາວນ້ຳ. ເນາະ ກົ່ນໄປຂາຍໄດ້ເດ້ມັນນັ້ນນີ້. ຊ່ວງນີ້ໜ້າໜາວນີ້ ໝົກມັນນີ້ແຊບຄືສັງນີ້ພີ່ນ້ອງເນາະ. ເອົາ ຮູ້ຢູ່ພີ່ນ້ອງ ບ່າວເພິ່ງຮູ້ຢູ່ວ່າຕົ້ນມັນ ເພາະວ່າເມື່ອກ່ອນທາງແມ່ໃຫຍ່ເນາະ ຫຼືວ່າແມ່ໃຫຍ່ຢູ່ເຮືອນນັ້ນແຫຼະເນາະ ຢູ່ບ້ານຄຳເຖົ້ານະ ເພິ່ນພາປູກມັນອັນນີ້ພີ່ນ້ອງເນາະ ຢູ່ຮິມສອງຮິມເຊ. ອໍ ໝາກສີດາຕົ້ນນີ້ກໍໃຫຍ່ນຳກໍບໍ່ທັນ. ເດັກນ້ອຍຈ້ອງຢູ່ພີ່ນ້ອງເນາະ. ອໍ ໂທ້ ເອົາ ໝາກສີດາ ເຂົາມຶກ. ອາຫົງນີ້ມັນຄືສູງແທ້ຕົ້ນນີ້ ຫຼາຍປີແລ້ວ. ເນາະ ຕ້ອງຕັດ. ໂດຍ ຕັດແລ້ວຫາແນວຄຸມໄວ້ໃຫ້ມັນແຕກໜໍ່ຂ້າງ. ອັນນີ້ບໍ່ມີຮອດໝາກເນາະ. ແມ່ນແຫຼະ ຕົ້ນໝາກຫຸ່ງຜູ້ ຕົ້ນອາຫົງຜູ້ວ່າຊັ້ນຊະ. ເອົາ ນີ້ຕົ້ນແກ້ວມັງກອນນີ້ກໍຍັງບໍ່ເຫັນໝາກມັນຈັກເທື່ອນີ້. ມັນເປັນສີຊົມພູບໍ່ ຫຼືສີຂາວນີ້? ສີແດງ. ໂອ້ ສີແດງແຫຼະ ສີຊົມພູພີ່ນ້ອງເນາະ. ບໍ່ໄດ້ ອັນທາງໃນມັນຫາໄດ້ແມ່? ທາງໃນ. ອໍ ທາງໃນຂາວເນາະ. ແກ້ວມັງກອນ ບ້ານເຮົາເອີ້ນໝາກອີສັງກໍ ໝາກຫຍັງບ້ານເຮົາເອີ້ນນະ? ໝາກ ມີຊື່ເອີ້ນຢູ່ພີ່ນ້ອງເນາະ ທາງບ່າວເພິ່ງກໍລືມລະ. ໝາກນັດເຄືອບໍ່ນີ້? ໃນມັນນະນີ້. ແມ່ນແຫຼະ. ໂອ້ ມີໃນແທ້ບໍ່? ບໍ່ແມ່ນກາບໝາກກະບົກຊື່. ເອີຍ ເອົາເນາະ. ໄດ້ກິນແລ້ວບໍ່ນີ້ຮະ? ກິນແລ້ວ. ເອົາເນາະ ນີ້ແຫຼະ ດີເດ້ພີ່ນ້ອງເນາະ ມີພືດພັນທີ່ວ່າເຮົາປູກກິນເອງໄດ້ນີ້ ແບບວ່າມັນບໍ່ຕ້ອງໄປຊື້ຫັ້ນນະເນາະ ມັນໄດ້ປູກກິນເອງ ແລ້ວມັນໄດ້ຮູ້ລົດຊາດວ່າ ເຮົາປູກມັນແຊບບໍ່ເຮີ້ຍ ມັນບໍ່ແຊບບໍ່ເຮີ້ຍ ຫຼືແນວໃດຫັ້ນນະເນາະ. ຄັກຢູ່ ຄັກຢູ່ ມັກໆ ພີ່ນ້ອງເນາະ. ຢູ່ບ້ານໄຮ່ບ້ານສວນນີ້ແຮ່ງມ່ວນເນາະ. ມາແລ້ວນີ້ ເອົາໄປແລ້ວ ເຮົາເອົາໄປປູກ ເຮົາເຮັດແນວໃດ ອັນນັ້ນ ຫັກກິ່ງມັນໄປແຊມໂລດບໍ່? ຫັກກິ່ງຕັດແຫຼະ. ປູກຂີ້ດິນບໍ່? ປູກໃຫ້ມັນຕິດ ແບບວ່າຕິດໄມ້. ໂອ້ ເນາະ ແລະມີແຕ່ປູກລາມໄປຊີ້ ໂອ້ຍເນາະ. ບັດຍາມມັນເປັນຫຼາຍໆ ເຫຼືອກິນກໍເກັບໄປຫ້ອຍຂາຍຢູ່ຫົນທາງພຸ້ນເນາະ. ໂດຍ ເຫັນເພິ່ນປູກຢູ່ພີ່ນ້ອງເນາະ ເພິ່ນສັກເປັນຫຼັກ ແລ້ວກະປູກຢູ່ເທິງຫຼັກ ເອົາຖັງໃສ່ ມັນກະລັດເລື່ອຍຢູ່ຫັ້ນແຫຼະພີ່ນ້ອງເນາະ. ເວລາມັນອອກຜົນມານີ້ ຮູ້ສຶກວ່າພູມໃຈເດ້ ພືດພັນທີ່ເຮົາປູກເອງນີ້ເນາະ. ເອົ້າ ພຸ້ນຕົ້ນບັກນາວລາວ ຕົ້ນບັກນາວ ແບບວ່າຕົ້ນບັກນາວເຂົາ. ໂຕນີ້ແຫຼະ ພາຍພາກໜ້າຊິເຮັດເງິນໄດ້ນ້ອງຕົ້ນກ້າເອີຍ. ໂດຍ. ເນາະ ຖ້າວ່າເຈົ້າຮູ້ຈັກວິທີປູກ ເຈົ້າຫາມາປູກໄວ້ໂລດເນາະ. ໂດຍ. ປູກນີ້ ຫ້ວຍ ໜ່ວຍລະ 2-3 ພັນກີບພຸ້ນໃດ໋ນີ້ ບ້ານເຮົາຂາຍນັ້ນ ໝາກນາວ. ແມ່ນແຫຼະ. ໜ່ວຍລະ 2,000 ກີບພີ່ນ້ອງເນາະ. ໝາກນາວນີ້ຂາຍຢູ່ໃສກໍໄດ້ ເກັບໃສ່ຖົງ ຫິ້ວໃສ່ຖົງໄປເຂົ້າຮ້ານຄ້ານີ້ ຮ້ານຂາຍກັບຄົງກັບເຂົ້າ ຮ້ານອາຫານນະ ຮ້ານສົ້ມຕອກສົ້ມຕຳນະ ຫິ້ວໄປໃຫ້ເພິ່ນຖົງໜຶ່ງນີ້ ເພິ່ນຊື້ເອົາເບິດເລີຍ. ແມ່ນແຫຼະ. ເນາະ ຊື້ຢູ່ຕະຫຼາດລະແພງ. ແພງແຫຼະ ເຮົາຫິ້ວໄວ້ໃຫ້ເພິ່ນຈັ່ງຊັ້ນນະດີເນາະ. ຖົງໝົດຖົງໜຶ່ງ ນັບໃສ່ເຮົາກໍໄດ້ ເຮົາຂາຍໝາກລະ 1,000 ກໍໄດ້ ໝາກລະ 1,500 ໝາກລະ 2,000 ກໍໄດ້ເນາະ. ພໍໄດ້ອັນເງິນຄ່ານ້ຳເມືອກນ້ຳມັນ ບາດມັນບໍ່ມີຫັ້ນແຫຼະເນາະ. ໂດຍ. ມັນໜ້ອຍກໍແມ່ນຢູ່ພີ່ນ້ອງ ຄືເບິ່ງຄືຫຼາຍ ໄປຂາຍໄດ້ໜ້ອຍ ແຕ່ຍັງກໍບັນເທົາໄດ້ເດ້ເນາະ. ຢ່າງບໍ່ມີອີ່ຫຼີກໍເອົາເນາະ ພໍໄດ້ຊື້ມາມ່າຈັກສອງຫໍ່ກໍຍັງໄຄ ແມ່ນບໍ່? ແມ່ນແຫຼະ. ເນາະ ບາດແລ້ວເຈົ້າຫາມາປູກເດີ. ໂດຍ. ໂອເຄເນາະ. ເຂົາແບບວ່າທາງເຂົາ ເຂົາຊື້ ເຂົາແບບວ່າເວັດເອົາມາຂາຍ ເອົາມາຂາຍແຖວບ້ານ. ເອົາພືດພັນມາຂາຍ ອ່ານແບັດເບິດອີກແລ້ວ ເອົາພືດພັນໝາກນາວມາຂາຍບໍ່ເນາະ? ແບບວ່າ ແມ່ນແຫຼະ ແບບວ່າມັນເປັນແບບວ່າຕົ້ນແລ້ວ ນ້ອຍໆ. ເປັນອັນ ເປັນເບ້ຍແລ້ວເນາະ. ແມ່ນແຫຼະ ເປັນເບ້ຍແລ້ວ. ໂອ້ ບັກນັດເພິ່ນຈັງນະ ເຮີ້ຍ ເຄື່ອນອອກຫຼາຍຫົວຫຼາຍຈຸກແທ້ນະເນາະ. ບັກນັດສາມຈຸກເດ້ຫະ. ແມ່ນແຫຼະ. ສາມຈຸກພີ່ນ້ອງເນາະ ປົກກະຕິຊິອອກຈຸກດຽວ. ເອົາ ແບັດອ້າຍເບິດແລ້ວ ມີແຕ່ຊິລຳລາກ່ອນເດີ ບັດນີ້ເດີນ້ອງເດີ. ໂດຍ. ເນາະ ອ້າຍໄປທາງອື່ນກ່ອນເນາະ ດູແລເບິ່ງແຍງສຸຂະພາບດີໆເດີ. ໂດຍ. ເນາະ ອາກາດໜາວຊ້ຳ. ເອົາ ເອົາໄປກ່ອນເນາະ. ເອົາ ສະບາຍດີເດີ. ໂດຍເນາະ ເອົາຕຶມມານ້ອງ. ໂອ້ຍ ເອົາເນາະ ໄປກັນເດີອາຍະ ບັດນີ້ເດີເນາະ. ມື້ວານນີ້ທັງລູກບໍ່ໄດ້ເຂົ້າມາຊ້ຳ. ໂອ້ ວ່າຊິເຂົ້າມາຢູ່ ແຕ່ວ່າ ໂອ້ຍ ມັນພາໄປທາງນີ້ທາງນັ້ນ. ມັນແສບເດ້ ລູກມາກະ 3 ໂມງເຄິ່ງກັບ 4 ໂມງແຫຼະ ຢ້ານອັນຄລີນິກເພິ່ນປິດ ວ່າຊິເມືອກວດ ແລ່ນເມືອກວດກ່ອນຫັ້ນນະ ບັດແພດໃຫຍ່ບັດບໍ່ຢູ່ອີກບາດນີ້ຫັ້ນນະ ກໍເລີຍໄດ້ແຕ່ຢາທາມາ. ໃສລະຢາທາ ນີ້ ຊື້ ຕ້ອງວ່າຊື້ຫຼອດທຳອິດໄດ້ຫຼອດນີ້ ຫຼອດທີສອງກໍໄດ້ອັນນີ້ ຄລີໂນເວຍ ຄລີໂນເວຍ ເພິ່ນວ່າ ຄຣີມຄລີໂນເວຍ ໃຊ້ໃນອາການໂລກຂອງໂລກເລີ່ມ ອັນເນື່ອງຈາກການຕິດເຊື້ອໄວຣັສເຮີປີສ. ຝັ່ງໄທໜ້າຊິເອີ້ນວ່າໄວຣັສເຮີປີສ ຫຼື ພີຊັງ ພີ່ນ້ອງເນາະ. ແຕ່ບ້ານເຮົາເອີ້ນນັ້ນ ພີຊັງ ເຂົາເອີ້ນພີຊັງເກາະ ອັນນີ້ນະແມ່ ເພິ່ນເອີ້ນ ລ່ອງແກ້ວ ເນາະ. ເອົາ ອາດຊິເອີ້ນບໍ່ຄືກັນ ອາດຊິໂລກດຽວກັນແຫຼະພີ່ນ້ອງ ແຕ່ເອີ້ນບໍ່ຄືກັນ. ເອົາ ໂອ້ຍ ໃຊ້ແລ້ວກະແຈລົດ. ເອົ້າ ເວົ້າກັນຫຼາຍຢ່າກັນຫ່າງ ທາງອ້າຍໄປກ່ອນເດີ ສະເດີນ້ອງເດີ. ໄປກ່ອນເດີພໍ່ຕູ້ເດີ. ໃຫ້ອ້າຍກໍຫາຍໄວໆເດີ. ໂດຍ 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 ໄປໆ ຢູ່ດີມີແຮງ. ໂດຍ ໂດຍເນາະ ໂດຍ ໂດຍ ຂອບມົກຂອບໃຈຫຼາຍໆເຈົ້າ. ໂດຍ ໂອ້ ມື້ນີ້ເພິ່ນອັນຊ່ວງເຮືອໄດ໋ ອັນຢູ່ເຊໂປນໄດ໋. ແມ່ນແຫຼະ. ໂດຍ ມື້ອື່ນກໍມີອີກເພິ່ນວ່າ. ມື້ອື່ນເຂົາວ່າ. ໂອ້ ມື້ອື່ນ ອ້າຍໂລດ ເຫັນແຕ່ນັ້ນຊ່ອງອັນ ເຫັນແຕ່ໃນເຟສບຸກ ນ້ອງອັນ ນ້ອງໄຊຢູ່ບ້ານອາໄລ ອາໄລນ້ອຍນີ້ນະ. ໂດຍ. ເພິ່ນເອົາລົງຈຶ່ງວ່າຮູ້ເນາະ. ລູກກໍພັກຢູ່ແຖວນັ້ນ ແຕ່ບໍ່ຮູ້. ຄ່ຳມາກໍໝົກຫົວຢູ່ກັບອັນໝູ່ແຫຼະພີ່ນ້ອງ ຮ້ານຕັດຜົມນະເນາະ ອາໄສໄຜເພິ່ງກັນແລະກັນເນາະ. ເອົາ ໄປແລ້ວເນາະ ເວົ້າກັນຫຼາຍຢ່າກັນຫ່າງ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ປະຕູແມ່ຕູ້ ນ້ອງຕົ້ນກ້າ. ເອົາ ໄປແລ້ວ ພົບພໍ້ກັນຄລິບໜ້າພີ່ນ້ອງ. ຄລິບນີ້ລາແລ້ວ ສະບາຍດີເຈົ້າ.